ກາບສະບາຍດີ ແລະ ສະຫວັດດີພີ່ໆນ້ອງໆ FC ທຸກໆທ່ານ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວ ພີ່ນ້ອງເອີຍ. ຈັ່ງໃດກໍຂໍຝາກຄວາມຮັກ ແລະ ຄວາມຄິດຮອດໄປຫາພີ່ໆນ້ອງໆ FC ທາງຝັ່ງໄທນຳເດີເນາະ. ຖ້າຫາກວ່າພີ່ນ້ອງທ່ານໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທາງຊ່ອງນ້ອຍໆຂອງບ່າວລຸຍ ໄດ້ມີກຳລັງໃຈໃນການນຳສະເໜີເລື່ອງລາວດີໆຂອງເມືອງລາວເມືອງໄທ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຢ່າງເປັນປົກກະຕິແລ້ວເນາະທຸກຄົນ. ສຳລັບເລື່ອງລາວໃນວັນນີ້ເນາະ ບ່າວລຸຍມີເລື່ອງລາວຂອງສາວລາວ ຈະມານຳສະເໜີໃຫ້ບັນດາທ່ານໄດ້ຮັບຟັງຢູ່ໃນຄລິບວິດີໂອນີ້ເນາະ. ກໍຄືວ່າເລື່ອງລາວນີ້ທຸກຄົນ ສາວລາວທີ່ເພິ່ນໄດ້ເຮັດຜິດພາດ ຫຼືວ່າທຸລະກິດຂອງເພິ່ນນັ້ນບໍ່ໄປຕາມສິ່ງທີ່ຄິດ ຫຼືວ່າລົ້ມຈົມນັ້ນເອງເນາະທຸກຄົນ ຈົນເພິ່ນໄດ້ຂ້າມໄປຢູ່ນຳສາມີທີ່ຝັ່ງໄທທຸກຄົນ ໂດຍທີ່ໝົດເນື້ອໝົດຕົວ ມີເງິນຕິດຕົວພຽງ 2,000 ບາດ ທີ່ໄປຫາສາມີຂອງເພິ່ນຢູ່ໃນຝັ່ງໄທເນາະທຸກຄົນ. ດຽວເຮົາຈະໄປເບິ່ງວ່າສາມີຂອງເພິ່ນຈະເຮັດແນວໃດກັບເພິ່ນ ລວມທັງຍາດຕິພີ່ນ້ອງຂອງສາມີ ທີ່ວ່າເປັນຄົນໄທຫັ້ນແຫຼະເນາະ ແລ້ວກະພໍ່ແມ່ຂອງສາວລາວທີ່ວ່າເປັນຄົນລາວ ຈະຊ່ວຍເຫຼືອເພິ່ນແນວໃດແດ່ ຈຶ່ງໃຫ້ລອດວິກິດນີ້ໄປໄດ້ທຸກຄົນ. ດຽວບ່າວລຸຍຈະໃຫ້ພໍ່ແມ່ພີ່ນ້ອງໄປຮັບຟັງພ້ອມກັບບ່າວລຸຍເນາະ ວ່າເລື່ອງລາວນີ້ຈະເປັນແນວໃດທຸກຄົນ ແລ້ວກະສຸດທ້າຍສາວລາວຄົນນີ້ຈະມີຊີວິດດີຂຶ້ນບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາຈະໄປຮັບຟັງຢູ່ໃນຄລິບວິດີໂອນີ້ເນາະ. ກ່ອນອື່ນບ່າວລຸຍກໍຕ້ອງຂໍຂອບໃຈ ແລະ ກໍຕ້ອງຂໍອະນຸຍາດເດີ ເລື່ອງລາວນີ້ເນາະ ຈາກສາວດາວບ່າວປູທຸກຄົນ ທີ່ບ່າວລຸຍໄດ້ນຳເອົາເລື່ອງລາວຂອງເພິ່ນມານຳສະເໜີມາແຊຕໍ່ໃຫ້ພີ່ນ້ອງໄດ້ເບິ່ງຊົມຢູ່ໃນຄລິບວິດີໂອນີ້ເນາະ. ດຽວເຮົາໄປເບິ່ງໄປຊົມໄປຮັບຟັງພ້ອມໆກັນເລີຍເນາະ ແລ້ວເຮົາຈັ່ງມາລົມກັນຫຼັງຈາກທີ່ຮັບຊົມວິດີໂອຈົບໄປເນາະ. ເຄີຍໝົດເນື້ອໝົດຕົວ ລົ້ມລະລາຍທຸກຄົນ ໝົດບ້ານທີ່ນະຄອນຫຼວງ ໝົດລົດຫຼາຍຄັນ ແລ້ວກໍເງິນອີກ 10 ກວ່າລ້ານບາດ. ພໍ່ແມ່ກໍເຄີຍຊ່ວຍຈົນພໍ່ແມ່ຕ້ອງລຳບາກໄປດ້ວຍນະທຸກຄົນ. ກໍຄືເປັນເລື່ອງໃນອະດີດທີ່ມັນແບບຈຸກອົກ ແລະ ເຮົາມາຢູ່ປະເທດໄທເນາະ ແລ້ວມາເຈີຍາດພີ່ນ້ອງຂອງສາມີ ເປັນພີ່ສາວ ເປັນຍ່າ ຫຼາຍໆຄົນເຂົາທຳກັບດາວນະທຸກຄົນ. ຄືດາວນະ ມາຢູ່ໃໝ່ໆ ຄືຮ້ອງໄຫ້ທຸກວັນເລີຍ ຮ້ອງໄຫ້ ເພາະໄມ່ໜ້າເຊື່ອວ່າເຂົາຈະທຳກັບດາວອະ. ຈະມາເລົ່າວ່າຊ່ວງທີ່ວ່າສາມີຕົກງານນະທຸກຄົນ ຕົກງານແລ້ວມາຢູ່ປະເທດໄທໃໝ່ໆ ຊ່ວງນັ້ນມັນກໍຈະເປັນຊ່ວງໂຄວິດນະທຸກຄົນ ໂຄວິດ ແລ້ວກໍສາມີທຳງານຢູ່ປະເທດລາວ ແຕ່ວ່າໂຄວິດມາປຶບ ບໍລິສັດທີ່ຢູ່ໄທກະໃຫ້ຢຸດງານ ຄືບໍ່ໄດ້ທຳງານເລີຍທຸກຄົນ ບໍ່ມີເງິນ ບໍ່ມີຄຳເລີຍນະ. ຊ່ວງນັ້ນຄືແບບວ່າ ໂອ້ ຈາກທີ່ວ່າລາຍໄດ້ເນາະຫຼາຍ ແຕ່ບໍ່ມີລາຍໄດ້ ຕິດລົບເປັນສູນເລີຍນະຄະທຸກຄົນ. ຫຼັງຈາກນັ້ນເນາະ ຊ່ວງນັ້ນດາວກະບວກກັບການທຳບ້ານທີ່ບ້ານຊຽງດາທຸກຄົນເນາະ ຢູ່ນະຄອນຫຼວງວຽງຈັນ ສ້າງບ້ານ ສ້າງບ້ານແລ້ວເງິນກະໄປກອງຢູ່ນັ້ນໝົດທຸກຄົນ ໝົດເກືອບຮອດລ້ານໜຶ່ງທຸກຄົນ 7-8 ແສນບາດເນາະ ບ້ານສ້າງບໍ່ເສັດ ສາມີກໍບໍ່ໄດ້ເຮັດວຽກ ເອີ ຕາຍທຸກຄົນ ລູກກໍຕ້ອງກິນນົມນູ່ນນີ້ນັ້ນເນາະ ບວກກັບພາວະເສດຖະກິດຂາດທຶນ ຊື້ຫຼຽນກໍແບບ ຫຼຽນກໍແບບເຈັງທຸກຄົນ ລົ້ມໜ້ອຍໜຶ່ງ ເອີ ລົ້ມຫັ້ນແຫຼະ. ຫຼັງຈາກນັ້ນເນາະ ກະພໍ່ແມ່ ແມ່ດາວກໍຈະແບບຄອຍປ້ອນມືປ້ອນຫຍັງຊ່ວຍ ຊ່ວຍທຸກຢ່າງເນາະ. ເມື່ອກ່ອນນີ້ຄືເຮົາຈະຜ່ອນລົດຄັນໜຶ່ງເນາະ ທີ່ເປັນລົດຂອງສາມີທຸກຄົນ ຜ່ອນແລ້ວ ແຕ່ວ່າຊ່ວງນັ້ນຄືແບບວ່າ ເອີ ຕ້ອງຈ່າຍງວດລົດນູ່ນນີ້ນັ້ນທຸກຄົນ ມີຫຼາຍຢ່າງສາລະພັດເນາະ. ແຕ່ປັດຈຸບັນນີ້ຄືງວດລົດຄັນນັ້ນປິດໄປແລ້ວນະຄະທຸກຄົນ ຄືວ່າບໍ່ໄດ້ມີໜີ້ແລ້ວໃນບ່ວງນັ້ນ ແຕ່ຍັງເປັນໜີ້ພໍ່ແມ່ຢູ່ເນາະທຸກຄົນ. ພໍ່ແມ່ດາວກໍຊ່ວຍຫຼາຍແຮງລະ. ຫຼັງຈາກທີ່ວ່າມາຢູ່ນີ້ທຸກຄົນ ດາວຈະເວົ້າໃຫ້ຟັງຈາກໃຈເລີຍນະ ມາຢູ່ນີ້ດາວກໍຈະເຫັນແບບຍາດພີ່ນ້ອງຜົວເນາະ ເໝືອນແບບ ທຸກຄົນ ດາວແທບຈະບໍ່ເຊື່ອນະ ເພາະວ່າດາວມາກໍມາແບບຕົວເປົ່າ ຄືມານະ ແບບວ່າມີເງິນຕິດຕົວມາ 2,500 ບາດ ມາບ້ານຂອງສາມີເນາະ ດີແຕ່ວ່າບ້ານທາງນີ້ຄືສ້າງແລ້ວແລ້ວ ບ້ານຂອງສາມີກໍຄືສ້າງລຽບຮ້ອຍແລ້ວທຸກຄົນ ແລ້ວພ້ອມຢູ່ ແຄ່ເຮົາມາກໍເຮົາມາຢູ່ເລີຍ ເພາະວ່າຊ່ວງກ່ອນທີ່ວ່າດາວບໍ່ທັນໄດ້ມາຢູ່ ດາວກໍຈະເໝືອນແບບບໍ່ໄດ້ມາຢູ່ຖາວອນ ກໍທ່ຽວໄປທ່ຽວມາ ແລ້ວກໍຊື້ທີ່ຢູ່ບ່ອນນອນຫຍັງມາໄວ້ ເອົາມາໄວ້ຢູ່ແລ້ວເນາະທຸກຄົນ. ກໍເລີຍວ່າຊ່ວງທີ່ມາກໍແບບລຳບາກ ລຳບາກອີກຢ່າງກໍຄືວ່າ ເວົ້າມາແລ້ວນ້ຳຕາຈະໄຫຼ ດາວເວົ້າມາແລ້ວນ້ຳຕາຈະໄຫຼເນາະ ເພາະວ່າຜ່ານມາ ຄືວ່າດາວມີເງິນບໍ່ທຸກຄົນ ດາວກໍຄ່ອນຂ້າງຈະມີເງິນນະ ຜ່ານມານີ້ມີເງິນຫຼາຍທຸກຄົນ ແຕ່ດ້ວຍທີ່ວ່າເຮົາເຮັດນັ້ນເຮັດນີ້ແບບຫຼາຍຢ່າງພ້ອມໆກັນນະ ມັນເລີຍແບບພັງບໍ່ເປັນທ່າ ເພາະວ່າຊ່ວງໂຄວິດນີ້ຄືແບບ ໂອ້ໂຫ ທຸກຄົນ ຟືດ ເຄື່ອງ ຄືແບບງວດລົດເຮເບເຊີເນາະ ຂອງສາມີຍັງບໍ່ເບິດທຸກຄົນ ກໍຕ້ອງແບບວ່າ ໂອ້ຍ ແມ່ກໍຕ້ອງໄດ້ໃຫ້ ຢິບຍື່ນໃຫ້ ຜ່ອນງວດຜ່ອນຫຍັງ ຈົນວ່າແມ່ກໍເອົາໄປປິດງວດໃຫ້ 480,000 ເນາະທຸກຄົນ ປິດງວດລົດໃຫ້ ແບບວ່າລົດເຮົາກະຜ່ອນເນາະ ຜ່ອນໃນເມື່ອກ່ອນເນາະທຸກຄົນ ກະຖາມວ່າລຳບາກນີ້ຄືລຳບາກສຸດໆນະ ລຳບາກ ລຳບາກຈົນວ່າມາຢູ່ນີ້ເນາະ ມີເງິນຕິດໂຕມາຮອດຊຽງລາຍເນາະ ມີແລກໆກະມີມາຫຼາຍແລ້ວທຸກຄົນ ແຕ່ວ່າເຮົາກະເຕີມນ້ຳໝອກນ້ຳມັນເນາະ ເຊິ່ງຈະມາຮອດ ແລ້ວກະກິນຢູ່ ເຫຼືອເງິນ 2,500 ບາດ 2,500 ບາດມາຢູ່ນີ້ກະຄືປ້າທຸກຄົນ ປ້າເປັນເອື້ອຍຂອງຜົວນະທຸກຄົນເນາະ ລູກຄົນລະພໍ່ລະແມ່ນະ ແຕ່ວ່າເພິ່ນແບບຊ່ວຍດາວທຸກຢ່າງທຸກຄົນ ຊ່ວຍດາວ ຊ່ວງນັ້ນຄືມາຢູ່ແລ້ວບໍ່ມີວຽກເຮັດ ສາມີບໍ່ມີວຽກເຮັດເດ້ ໄປເໝືອນແບບມາຍັງບໍ່ມີງານ ຍັງບໍ່ໄດ້ເຂົ້າເຮັດວຽກບໍລິສັດເນາະ ຍັງບໍ່ໄດ້ໄປສະໝັກງານແມ່ນຫຍັງ ຄືມາຢູ່ລໍເຂົ້າວຽກກໍປະມານ 3-4 ເດືອນທຸກຄົນ 3-4 ເດືອນນີ້ບໍ່ມີເງິນເລີຍນະ ບໍ່ມີເງິນກິນເລີຍ ມີແຕ່ແບບເອື້ອຍເອົາໃຫ້ ເອື້ອຍເອົາໃຫ້ ຊື້ນອກຊື້ນົມ ຊື້ຂອງຢູ່ຂອງກິນເນາະທຸກຄົນເນາະ ຈະເປັນຈຳນວນກໍແບບວ່າຫຼັກແສນບາດ ເອື້ອຍຊ່ວຍນະທຸກຄົນ ແລ້ວກະຖາມວ່າດີບໍ່ ດາວກໍບໍ່ໄດ້ຄິດວ່າເຫັນເພິ່ນຊ່ວຍແລ້ວວ່າເພິ່ນດີນະ ຄືຕັ້ງແຕ່ທີ່ວ່າເຮົາ ເພິ່ນບໍ່ໄດ້ຊ່ວຍບໍ່ຫຍັງ ເຮົາເບິ່ງກະຮູ້ແລ້ວວ່າ ເພິ່ນກະຄືແບບສົງສານເຮົາ ເພິ່ນກະເອັນດູເຮົາ ເພາະວ່າຫຍັງທຸກຄົນ ດາວກະ ຈັ່ງໃດທຸກຄົນ ຜ່ານມາດາວເຄີຍມີເງິນເນາະ ແຕ່ປັດຈຸບັນດາວບໍ່ມີຈັ່ງຊີ້ນະທຸກຄົນ ລະເພິ່ນລະອີ່ຕົນສົງສານວ່າຊັ້ນຊະ ເພິ່ນກະແບບຊ່ວຍເຫຼືອທຸກຢ່າງທຸກຄົນ ອຸ້ມຈົນ ອຸ້ມຊູມາຈົນຮອດສາມີໄດ້ທຳງານໃໝ່ທຸກຄົນ ໂອ້ຍ ເກືອບຕາຍ ເກືອບຕາຍກັບປ້າປູນະທຸກຄົນ ຜ່ານທຸກຜ່ານຍາກມານຳກັນ ລົ້ມລຸກຄຸກຄານມານຳກັນເນາະ ຕັ້ງແຕ່ກ່ອນໂຄວິດຫັ້ນແທ້ ສາມີຫາເງິນໄດ້ລາບລື່ນທຸກຄົນ ໄດ້ເງິນດີ ແລ້ວກະດາວກະຫາເງິນໄດ້ ມັນກະແບບວ່າເກື້ອກູນກັນໄປ ເຮົາກະມີເງິນເກັບຈຳນວນໜຶ່ງ ຈົນວ່າໄດ້ໄປຊື້ບ້ານ ຊື້ບ້ານ ຊື້ບ້ານແລ້ວກະປຸກ ບໍ່ແມ່ນຊື້ບ້ານນະທຸກຄົນ ຊື້ດິນແລ້ວກະປຸກບ້ານເນາະ ກະເບິດເງິນຫຼາຍແສນ ຖ້າລວມກັບດິນກະເປັນປະມານລ້ານກວ່າບາດທຸກຄົນ ແຕ່ວ່າເຮືອນຍັງສ້າງບໍ່ແລ້ວ ສ້າງບໍ່ແລ້ວ ແຖມເຮົາ ຊ່ວງນັ້ນເຮົາກະຄິດວ່າເຮົາຫາໄດ້ ຫາໄດ້ ເຮົາກະໄປຜ່ອນລົດ ຜ່ອນລົດອອກມາສອງຄັນທຸກຄົນ ເປັນລົດລາວ ເປັນລົດເກັງ ເກຍຄາເລັນ ເກຍຄາເລັນ ຄາເລັນ ແລ້ວໄປເອົາລົດອອກອີກຄັນໜຶ່ງ ຄືຣີໂວ ນີ້ແຫຼະທຸກຄົນ ຊ່ວງນັ້ນຄືແບບມາລຸງຕຸງນັງນະ ສາມີກະຊື້ລົດຢູ່ໄທເນາະ ຊ່ວງໂຄວິດກະຄືວ່າ ຜ່ອນລົດບໍ່ເບິດ ແຖມໂຄວິດມາປຶບ ງວດລົດສາມງວດ ສາມຄັນ ຕາຍເລີຍທຸກຄົນ ຕາຍ. ສະນັ້ນເຮົາກະ ເອີຍ ທຸກຄົນ ຊ່ວງນັ້ນຄືແບບກິນນຳພໍ່ແມ່ ຢູ່ກັບພໍ່ແມ່ ພໍ່ແມ່ລ້ຽງດູ ຊ່ວຍນັ້ນຊ່ວຍນີ້ ໂອ້ ທຸກຄົນ ກະແບບ ນີ້ແຫຼະທີ່ວ່າເຂີຍລາວ ເຂີຍລາວແບບປະພໍ່ແມ່ດາວບໍ່ໄດ້ ຍ້ອນວ່າເພິ່ນເບິ່ງໃນເວລາທີ່ພວກເຮົາລຳບາກນະ ພໍ່ແມ່ເບິ່ງ ພໍ່ແມ່ຊ່ວຍເຫຼືອ ພໍ່ແມ່ຊ່ວຍທຸກຢ່າງຈັ່ງຊີ້ ທຸກຄົນ ເຮົາກະເລີຍວ່າ ແບບລືມ ຫຼືວ່າຖິ້ມບໍ່ໄດ້ນະ ເຮົາຕ້ອງດູແລທ່ານຄືນເນາະ ເພາະວ່າບຸນຄຸນຂອງພໍ່ແມ່ນີ້ຄືຍິ່ງໃຫຍ່ມະຫາສານນະຄະທຸກຄົນ. ກະເລີຍວ່າມີປະສົບການ ມີບົດຮຽນ ແລ້ວກະໄດ້ມາຢູ່ປະເທດໄທນີ້ ກະຄືວ່າມາເລີ່ມຕົ້ນໃໝ່ ເລີ່ມຕົ້ນໃໝ່ເລີຍທຸກຄົນ ວ່າມາໃຊ້ຊີວິດເພື່ອຫາເງິນຫາຄຳ ເພື່ອມີຊີວິດໃໝ່. ດາວລົ້ມລະລາຍທຸກຄົນ ເປັນຈຳນວນເງິນ 10 ກວ່າລ້ານບາດ ອັນນີ້ຮູ້ຕາມຕົງນະ ຄືເປັນຈຳນວນເງິນທີ່ແບບມະຫາສານ ແລະເງິນທີ່ວ່າຕົວເອງແບບສະສົມ ສະສົມ ແລ້ວເກັບມາ ແລ້ວລົງທຶນໄປ ລົງທຶນໄປ ລົ້ມ. ອັນນີ້ກະຄືວ່າເປັນບົດຮຽນ ແລ້ວກະສາມີກະຢູ່ຄຽງຂ້າງ ສາມີບໍ່ເຄີຍແບບຖິ້ມດາວໃນມື້ທີ່ວ່າດາວພາດໄປ ຫຼືວ່າດາວເຮັດຜິດພາດ ແລະພີ່ນ້ອງ ຍາດພີ່ນ້ອງຜົວກະຍັງໃຫ້ກຳລັງໃຈຕະຫຼອດນະ ໃຫ້ກຳລັງໃຈວ່າ ສູ້ ເພາະວ່າຄົນເຮົາມັນມີມື້ທີ່ວ່າໄປເຖິງຈຸດສູງສຸດ ແລ້ວກະມີມື້ທີ່ວ່າມາເຖິງຈຸດທີ່ຕ່ຳສຸດ. ເອົາ ເປັນຈັ່ງໃດເດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມ ໄດ້ຮັບຟັງເລື່ອງລາວຊີວິດຈິງຂອງສາວດາວ ເຊິ່ງວ່າເປັນຄົນລາວເຮົາເນາະ ທີ່ເພິ່ນໄດ້ແຕ່ງງານ ຫຼືວ່າມີສາມີເປັນຄົນໄທທຸກຄົນ. ເພິ່ນກະເປັນຄົນໜຶ່ງທີ່ວ່າມີເງິນມີຖານະເນາະ ດັ່ງທີ່ເຮົາໄດ້ຮັບຟັງເລື່ອງລາວຂອງສາວດາວຈົບໄປເນາະ ກະຄືເພິ່ນໄດ້ມີເງິນມີຄຳ ຈົນເຖິງຂັ້ນວ່າດາວລົດຮອດສອງສາມຄັນທຸກຄົນ. ແຕ່ແລ້ວກະສິ່ງທີ່ບໍ່ຄາດຄິດກະເກີດຂຶ້ນເນາະ ທຸລະກິດ ຫຼືວ່າການຄ້າຂາຍ ຂອງເພິ່ນນັ້ນບໍ່ໄປຕາມທີ່ຄິດ ຫຼືວ່າລົ້ມຈົມນັ້ນເອງເນາະ, ຈຶ່ງເຮັດໃຫ້ເພິ່ນຕິດງວດລົດເປັນໜີ້ເປັນສິນ ແລ້ວກະພໍ່ແມ່ຂອງເພິ່ນໄດ້ຍື່ນມືເຂົ້າມາຊ່ວຍ ແລ້ວກະການສ້າງບ້ານ ສ້າງເຮືອນຂອງເພິ່ນຢູ່ໃນຝັ່ງລາວເຮົາກະບໍ່ທັນສຳເລັດຊ້ຳເນາະທຸກຄົນ. ແລ້ວກະເພິ່ນຈຶ່ງໄດ້ຕັດສິນໃຈຂ້າມໄປຢູ່ນຳສາມີຂອງເພິ່ນ ຢູ່ໃນປະເທດໄທທຸກຄົນ ແລ້ວກະຈຶ່ງຊ່ວຍກັນທຳມາຫາກິນ ເກັບເງິນເກັບຄຳ ລວມທັງຍາດພີ່ນ້ອງຂອງສາມີຂອງເພິ່ນກະໄດ້ຍື່ນມືເຂົ້າມາຊ່ວຍ ຈົນເຮັດໃຫ້ເພິ່ນມີຊີວິດທີ່ດີຂຶ້ນ ດັ່ງທີ່ເຮົາໄດ້ຮັບຟັງເລື່ອງລາວຂອງສາວລາວເພິ່ນໄດ້ເລົ່າມາຫັ້ນແຫຼະເນາະ. ເຊິ່ງພໍ່ລຸຍກະໄດ້ຮັບຟັງແລ້ວກະມີຄວາມເຫັນໃຈເນາະ ຊ່ວງແລກໆທີ່ວ່າຊີວິດພົບຄວາມຫຍຸ້ງຍາກ ຈາກຄົນທີ່ມີເງິນ ແລ້ວກັບກາຍເປັນຄົນທີ່ບໍ່ມີຫຍັງທຸກຄົນ. ບ່າວລຸຍຮັບຟັງໄປແລ້ວກະເຂົ້າໃຈຄວາມຮູ້ສຶກນີ້ດີເນາະ, ເຖິງບ່າວລຸຍຈະບໍ່ເປັນຄົນທີ່ວ່າມີເງິນມີຄຳກໍຢ່າ ແຕ່ວ່າຄວາມຮູ້ສຶກນີ້ກະໜ້າຈະພໍເຂົ້າໃຈຢູ່ທຸກຄົນວ່າມັນເປັນແນວໃດ ຈາກທີ່ມີທຸກຢ່າງ ແລ້ວກະລົງມາຢູ່ໃນຈຸດທີ່ວ່າຕ່ຳສຸດເນາະ ວ່າຄວາມລຳບາກມັນເປັນແນວໃດ. ຫຼາຍຄົນກໍໜ້າຈະພໍເຂົ້າໃຈໃນເລື່ອງລາວນີ້ເນາະ. ແລ້ວກະພໍ່ແມ່ພີ່ນ້ອງເດທີ່ໄດ້ຮັບຟັງເລື່ອງລາວນີ້ມີຄວາມຄິດເຫັນແນວໃດທຸກຄົນ ຫຼືວ່າມີມຸມມອງແນວໃດຢາກຈະແນະນຳເພີ່ມເຕີມໃນການໃຊ້ຊີວິດ ໂດຍສະເພາະແມ່ນແນະນຳບ່າວລຸຍກໍໄດ້ເນາະ, ເພາະວ່າບ່າວລຸຍກໍຍັງບໍ່ຮູ້ອະນາຄົດຈະເປັນຈັ່ງໃດທຸກຄົນ. ບາງເທື່ອເຮົາຄິດໄປທາງທີ່ຜິດກໍເປັນໄດ້ ຫຼືວ່າຄິດໄປທາງທີ່ຖືກບໍ່ ຫຼືວ່າຈັ່ງໃດ ເຮົາກໍຍັງຕັດສິນບໍ່ໄດ້ເນາະວ່າທຸກວັນນີ້ອະນາຄົດຂອງເຮົາຈະເປັນແນວໃດເນາະ. ທັງໝົດນີ້ກໍເປັນເລື່ອງລາວຂອງຊີວິດຊາວລາວທຸກຄົນ ທີ່ບ່າວລຸຍໄດ້ນຳມາຝາກມາຕ້ອນມາແຊໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊົມຢູ່ໃນຄລິບວິດີໂອນີ້ເດີເນາະ. ສຳລັບມື້ນີ້ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.